ให้พี่เต้จัดการนะครับผม ตอนแรกผมไม่ยุ่งกับลาวนะ แต่ถ้าปากดีตบปากแตกเลยนะ ເຕະ ມຶງຄືມາເກັ່ງແທ້ເຕະ ເຈົ້າໜ້າທີ່ມຶງກໍບໍ່ແມ່ນ ມຶງຊິມາເລາະຕົບຜູ້ນີ້ຜູ້ນັ້ນຄັກແທ້ລະ ເຈົ້າໜ້າທີ່ມຶງກໍມີ ມຶງແຈ້ງເຈົ້າໜ້າທີ່ກໍໄດ້ ຄັນຕ່າງດ້າວໄປເຮັດຜິດກົດໝາຍຢູ່ບ້ານມຶງຫັ້ນນະ ມຶງມີຢູ່ບໍ່ສະໝອງ ຫຼືວ່າຫົວມຶງມີແຕ່ຜົມ ການສຶກສາມຶງມີຢູ່ຫວາ ເຈົ້າໜ້າທີ່ມຶງມີ ມຶງກໍໄປແຈ້ງເຂົາຕົວະ ມຶງຊິໄປເລາະຕົບຜູ້ນີ້ຜູ້ນັ້ນມັນກໍຜິດຕົວະ ຢູ່ບ້ານກູຄົນເກັ່ງຄົນຫ້າວນັ້ນ ໂອ້ຍ ໄປແຕ່ດົນແລ້ວເຕະເອີຍ ມຶງຢາກໄປຢູ່ກຳປູເຈຍ ຢາກໄປຢູ່ນຳບັກສຽງບໍ່ເຕະ ໂອ້ ກູງຶດມຶງແຮງເກັ່ງຫຼາຍເນາະ ຊິຕົບຜູ້ນີ້ຜູ້ນັ້ນເນາະ ມຶງຕົບເຂົາມຶງກໍຜິດຕົວະ ໂອ້ ຫົວມຶງຫັ້ນມີແຕ່ຜົມເນາະເຕະເນາະ ໂອ້ ງຶດ. ກາບສຳບາຍດີພີ່ນ້ອງ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍນະພີ່ນ້ອງ. ຄລິບນີ້ຈະມາເວົ້າກ່ຽວກັບປະເດັນດຣາມາເນາະ ພີ່ເຕ ອາຊີວະ ທີ່ໄປກວາດລ້າງແຕະແຮງງານຕ່າງດ້າວເນາະພີ່ນ້ອງເນາະ ກໍຄືທີ່ເປັນດຣາມາກັນ ກໍຄືຢ່າງທີ່ເຫັນໃນຄລິບນີ້ແຫຼະເນາະພີ່ນ້ອງເນາະ ກໍຄືດຽວຈະພາໄປເບິ່ງຄອມເມັນຄົນລາວວ່າຈັ່ງໃດເນາະພີ່ນ້ອງເນາະ. ຄອມເມັນທີໜຶ່ງ ປະເທດຈະເລີນແຕ່ຄົນປ່າເຖື່ອນ ປະມານນີ້ເນາະພີ່ນ້ອງ ຄອມເມັນທີໜຶ່ງ. ຄອມເມັນທີສອງ ຄົນໄທສູມາຂາຍເຄື່ອງຢູ່ລາວເດ ສູບໍ່ມາຍາດອາຊີບຄົນລາວບໍ່? ພີ່ນ້ອງ ຄອມເມັນຄົນລາວ. ສ່ວນໂຕຂ້ອຍຄິດວ່າ ເຮົາໄປອາໄສຢູ່ປະເທດເຂົາ ເຮົາຄວນສຶກສາຮຽນຮູ້ ແລະ ເຄົາລົບກົດລະບຽບກົດໝາຍບ້ານເຂົາ. ບ້ານເຮົາກໍຄືກັນ ຄວນຮັກສາຜົນປະໂຫຍດສ່ວນລວມຂອງໂຕເອງໃຫ້ມັນໄດ້ ປະມານນີ້ເນາະພີ່ນ້ອງເນາະ. ສົມພໍຄົນໄທຄອບຄົວມັນເອງຍັງບໍ່ຖືກກັນເນາະ ໃຈຄັບແຄບແບບນີ້ເດ ຄົນໃຈດຳບໍ່ຮູ້ໃຫ້ກຽດຄົນອື່ນ ປະມານນີ້ເນາະພີ່ນ້ອງເນາະ. ຄົນໄທມາຄ້າຂາຍຢູ່ລາວ ຄົນລາວບໍ່ເຫັນຈະເວົ້າຫຍັງເລີຍ ປະມານນີ້ເນາະພີ່ນ້ອງເນາະ. ຮ້ານຄົນໄທຢູ່ລາວກະໄປຖະຫຼົ່ມທະແມເຮີ້ຍເນາະ ມັນເຮັດແບບນີ້ບໍ່ໂອເຄເນາະພີ່ນ້ອງເນາະ ບໍ່ເຫັນດີນຳເນາະ ທີ່ໄປຖະຫຼົ່ມເນາະ. ໂອ້ໂຫ ມັນບໍ່ແມ່ນແນວ ເຂົາບໍ່ຮູ້ເລື່ອງຫຍັງເນາະ ຈັດການສ່ວນບຸກຄົນໄປເນາະພີ່ນ້ອງເນາະ. ໂອ້ໂຫ ເຊິ່ງຂ້ອຍບໍ່ເຫັນດ້ວຍເນາະພີ່ນ້ອງເນາະ ບໍ່ເຫັນດ້ວຍຢ່າງແຮງເລີຍແຫຼະ ທີ່ໄປອີ່ຫຍັງນະ ບໍ່ວ່າຈະປະເທດໃດເນາະ ເຮົາກໍບໍ່ຄວນທີ່ຈະໄປເຮັດຂອງເຂົາເນາະ. ເຂົາໄປລົງທຶນ ເຂົາກໍຢາກໄດ້ເງິນ ຢາກໄດ້ຄຳ ຢາກໄດ້ກຳໄລເນາະພີ່ນ້ອງ. ຄົນໄທມາເລາະຂາຍຢາຂາຍເຄື່ອງຢູ່ບ້ານ ຄືບໍ່ເປັນຫຍັງ ປະມານນີ້ເນາະພີ່ນ້ອງເນາະ. ໃສຄືວ່າປະເທດໄທຄົນມີນ້ຳໃຈ ອີ່ຫຍັງປະມານນີ້ເນາະພີ່ນ້ອງ. ແລ້ວທີ່ຄົນໄທມາແຍ່ງທີ່ລາວ ບໍ່ເຫັນວ່າຫຍັງ ປະມານນີ້ເນາະພີ່ນ້ອງ. ຢາກໃຫ້ລັດຖະບານລາວເຮົາເບິ່ງເອົາເປັນແບບຢ່າງແດ່ ບັດວ່າຢູ່ລາວເຕັມແຕ່ຫວຽດ ເຕັມແຕ່ຈີນທີ່ມາຍາດອາຊີບຄົນລາວເນາະພີ່ນ້ອງ. ຄົນລາວບໍ່ຄຽດແຕ່ຈື່ບໍ່ລືມ ອີ່ຫຍັງປະມານນີ້ເນາະພີ່ນ້ອງ. ທຳມະດາມັນເປັນວຽກຂອງລັດຖະບານກັບເຈົ້າໜ້າທີ່ໄທ ແຕ່ບໍ່ແມ່ນວຽກຂອງ ປະມານນີ້ ຄຳຫຍາບເນາະພີ່ນ້ອງ ຂ້ອຍກໍບໍ່ກ້າອ່ານເນາະ ຂ້ອຍກໍຢ້ານເນາະພີ່ນ້ອງ. ກົດໝາຍໄທ ຕຳຫຼວດໄທຢູ່ໃຕ້ການປົກຄອງນັກເລງອັນຕະພານ ປະມານນີ້ເນາະພີ່ນ້ອງເນາະ. ມຶງຢ່າມາລາວເດີ ດຽວມຶງບໍ່ໄດ້ກັບ ປະມານນີ້ເນາະພີ່ນ້ອງ. ໂອ້ໂຫ ຄອມເມັນຄົນລາວເດືອດແຮງເນາະພີ່ນ້ອງເນາະ ຄອມເມັນສ່ວນຫຼາຍກໍບໍ່ພໍໃຈເນາະພີ່ນ້ອງເນາະ. ຄົນລາວໄປຄ້າຂາຍຢູ່ໄທບໍ່ໄດ້ ແຕ່ຄົນໄທມາຄ້າຂາຍຢູ່ລາວໄດ້ສະບາຍເນາະພີ່ນ້ອງເອີຍ. ມີບໍ່ເນາະພີ່ນ້ອງ? ຄົນໄທກະເປັນພະນັກງານຂາຍລົດຍົນ ພະນັກງານຊ່າງຢູ່ລາວ ບໍ່ມີໃຜປາບແດ່ ປະມານນີ້ເນາະພີ່ນ້ອງເນາະ. ຄອມເມັນຄົນລາວສ່ວນຫຼາຍແລ້ວບໍ່ພໍໃຈເນາະພີ່ນ້ອງ ແລະ ຢາກມີຄອມເມັນບາງຄົນກໍໃຫ້ໄປຖະຫຼົ່ມຮ້ານຄ້າຄົນໄທເນາະ. ໂອ້ ເຊິ່ງມັນ ບາງທີເຂົາມາແບບຖືກຕ້ອງຕາມກົດໝາຍ ເຮົາກໍບໍ່ຄວນທີ່ຈະໄປຫຍຸ້ງກັບເຂົາເນາະພີ່ນ້ອງເນາະ. ເຂົາເຮັດຖືກຕ້ອງຕາມກົດໝາຍ ບໍ່ວ່າຈະຢູ່ໃສເນາະ ຖ້າເຂົາເຮັດຖືກຕ້ອງຕາມກົດໝາຍແລ້ວ ເຮົາບໍ່ຄວນທີ່ຈະໄປຫຍຸ້ງກັບເຂົາເນາະ, ໃຫ້ເຂົາເຮັດວຽກຂອງເຂົາໄປເນາະ, ບໍ່ວ່າຈະຖືກຫຼືຜິດ ກໍໃຫ້ເຂົາໄປຄຸຍກັບຕຳຫຼວດເອງເນາະ. ເຮົາປະຊາຊົນບໍ່ຈຳເປັນຕ້ອງໄປຖະຫຼົ່ມຂອງເຂົາເນາະ ຫຼືບໍ່ວ່າຈະປະເທດໃດເນາະ ພີ່ນ້ອງເນາະ. ຖ້າເຮັດຜິດກໍໃຫ້ດຳເນີນການຕາມກົດໝາຍເນາະ ພີ່ນ້ອງ, ບໍ່ແມ່ນວ່າບໍ່ມັກຄົນນັ້ນ ບໍ່ມັກຄົນນີ້ ໄປຖະຫຼົ່ມທະລາຍຫຍັງ ບໍ່ແມ່ນເນາະ, ບໍ່ເຫັນດີນຳເນາະ. ອັນນີ້ກໍຝາກເຖິງຄົນລາວເຮົາເນາະ, ບໍ່ຕ້ອງເຮັດແບບນັ້ນ. ຖ້າເຮົາເຮັດແບບນັ້ນ ກໍມັນກໍບໍ່ແຕກຕ່າງຈາກເຂົາ ແມ່ນບໍ່ລະ? ເພາະສະນັ້ນແລ້ວ ເຮົາກໍຢ່າໄປເຮັດແບບເຂົາເນາະ. ຄົນໄທຫຼາຍໆຄົນກໍໃຈດີກໍມີເນາະ ພີ່ນ້ອງເນາະ, ບໍ່ແມ່ນວ່າຄົນໄທທຸກຄົນຈະໃຈຄັບແຄບໝົດ ມັນບໍ່ແມ່ນເນາະ. ຄົນໄທບາງຄົນເຂົາກໍໃຈດີກັບຄົນລາວຫຼາຍແຮງເນາະ. ຖ້າຈັ່ງຊັ້ນ ຄົນລາວເຮົາມາຢູ່ປະເທດໄທມັນກໍບໍ່ໄດ້ແລ້ວ ຕັ້ງຫຼາຍແສນຄົນເນາະ. ຄົນໄທໄປຢູ່ລາວກໍບໍ່ຮູ້ວ່າຈັກຄົນດອກເນາະ, ເຮົາກໍບໍ່ຮູ້ຄືກັນ. ແຕ່ວ່າຄົນລາວຢູ່ມາປະເທດໄທນີ້ຫຼາຍແທ້ເນາະ. ປະມານນີ້ເນາະ ພີ່ນ້ອງເນາະ, ກໍຄືຄອມເມັນຄົນລາວກໍຄືປະເດັນດຣາມາຄົນລາວທີ່ຖືກທຳຮ້າຍໃນກໍລະນີປະກອບອາຊີບສະຫງວນຂອງຄົນໄທນັ້ນແຫຼະເນາະ ພີ່ນ້ອງເນາະ. ປະມານນີ້ເນາະ ພີ່ນ້ອງ, ຄລິບນີ້ກໍຊິຈົບປະມານນີ້ເນາະ, ບໍ່ມີຫຍັງຫຼາຍ, ໄປນອນກ່ອນເນາະ ພີ່ນ້ອງ. ດຣາມາເລື່ອງເລັກໆນ້ອຍໆເນາະ. ເມື່ອກ່ອນນີ້ຈະເຫັນແຕ່ແຮງງານຂະເໝນ ແຮງງານພະມ້າ, ລ່າສຸດມາແຮງງານລາວເຮົາແລ້ວພີ່ນ້ອງ. ໂອ້ໂຫ ຜູ້ໃດທີ່ມາເຮັດວຽກເຮັດງານກໍຄືຂ້ອຍເວົ້າຫັ້ນແຫຼະເນາະ, ຢ່າໄປສົນໃຈເນາະ, ເຮົາກໍເຮັດວຽກຂອງເຮົາໄປ, ຢ່າໄປທ້າທາຍອີ່ຫຍັງກັນເນາະ. ຂ້ອຍເຫັນຫຼາຍຄລິບ ບາງຄົນກໍທ້າທາຍ ແລ້ວເຂົາໄປຫາ ແລ້ວເຂົາຕີອີ່ຫຼີໃດ໋. ປະມານນີ້ເນາະພີ່ນ້ອງ, ຄລິບນີ້ກໍຊິຈົບປະມານນີ້ເນາະ. ກາບຂອບຄຸນ ແລະ ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບຂ້ອຍນະພີ່ນ້ອງ. ບາຍບາຍ. ຢ່າລືມກົດໄລ ກົດ Subscribe ແດ່ເດີພີ່ນ້ອງ.